ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າມື້ນີ້ປະຈຳວັນຈັນທີ 9 ມິຖຸນາ 2025 ນຳສະເໜີຂ່າວເຊົ້າໃນມື້ນີ້ ດວງວິເສດ ມິດທະຍາພອນ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຊິ່ງວ່າເຊົ້າມື້ນີ້ກໍມີຫຼາກຫຼາຍເຫດການທີ່ສຳຄັນ, ໂດຍສະເພາະກໍແມ່ນມື້ນີ້ກໍເປັນມື້ທຳອິດຂອງການໄຂກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເຊິ່ງທາງສະພາ ທາງກອງປະຊຸມກໍຈະໄດ້ນຳເອົາບັນຫາສຳຄັນຂອງຊາດ ແລະກະບັນຫາເລັ່ງດ່ວນ ໂດຍສະເພາະກໍແມ່ນບັນຫາເສດຖະກິດເຂົ້າມາພິຈາລະນາໃນກອງປະຊຸມສະພາແຫ່ງຊາດ. ເຊິ່ງວ່າລາຍລະອຽດຈະເປັນຄືແນວໃດ, ທີມຂ່າວຂອງພວກເຮົາຈະມານຳສະເໜີໃນຂ່າວພາກທ່ຽງ ແລະກໍຂ່າວພາກຄ່ຳທາງໂທລະພາບແຫ່ງຊາດລາວໃນມື້ນີ້ ເຊິ່ງເປັນມື້ທຳອິດ. ຂ່າວທຳອິດຂອງເຊົ້າມື້ນີ້ ພວກເຮົາຈະໄປຕິດຕາມທີ່ສອງປະເທດລາວໄທຮ່ວມກັນເທເບຕົງເຊື່ອມຕໍ່ຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ເຊິ່ງເປັນສັນຍານວ່າການກໍ່ສ້າງຂົວຂ້າມນ້ຳຂອງແຫ່ງນີ້ແມ່ນໃກ້ຈະສຳເລັດ ແລະ ເປັນການເຊື່ອມຕໍ່ແຜ່ນດິນເຂົ້າຫາກັນ. ພິທີເທເບຕົງເຊື່ອມຕໍ່ຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2025 ທີ່ແຂວງບໍລິຄຳໄຊ. ເປັນກຽດເຂົ້າຮ່ວມມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສຸລິຍະ ຈຶ່ງລຸງເຮືອງກິດ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີວ່າການກະຊວງຄົມມະນາຄົມແຫ່ງລາຊະອານາຈັກໄທ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງປະເທດ. ການເທເບຕົງເພື່ອເຊື່ອມຕໍ່ຂົວຄັ້ງນີ້ເປັນສັນຍານວ່າການກໍ່ສ້າງຂົວຂ້າມນ້ຳຂອງແຫ່ງນີ້ໃກ້ຈະສຳເລັດ ແລະ ເປັນການເຊື່ອມຕໍ່ແຜ່ນດິນເຂົ້າຫາກັນລະຫວ່າງສອງປະເທດລາວໄທອີກຈຸດໜຶ່ງ. ເວົ້າລວມ, ເວົ້າສະເພາະເປັນການເຊື່ອມຕໍ່ສອງແຂວງ ລະຫວ່າງແຂວງບໍລິຄຳໄຊຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຈັງຫວັດບຶງການຂອງລາຊະອານາຈັກໄທ, ເຊິ່ງຈະເປັນການສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນໃຫ້ຫຼາຍຂຶ້ນ. ໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊຫາບຶງການ ເປັນການຮ່ວມມືຂອງລັດຖະບານສອງປະເທດທີ່ເຫັນໄດ້ຄວາມສຳຄັນໃນການພັດທະນາພື້ນຖານໂຄງລ່າງດ້ານຄົມມະນາຄົມ, ໂດຍສະເພາະແມ່ນການກໍ່ສ້າງເສັ້ນທາງ ແລະ ຂົວຂ້າມນ້ຳຂອງຕາມແລວເສດຖະກິດຕາເວັນອອກຕາເວັນຕົກ ໂດຍຜ່ານ ສປປ ລາວ ໄປຍັງປະເທດເພື່ອນບ້ານ ແລະ ອະນຸພາກພື້ນ ເພື່ອອຳນວຍຄວາມສະດວກໃຫ້ແກ່ການເຊື່ອມໂຍງເຊື່ອມຈອດດ້ານຄົມມະນາຄົມຂົນສົ່ງກັບພາກພື້ນ ເພື່ອສ້າງເງື່ອນໄຂໃຫ້ແກ່ການພັດທະນາເສດຖະກິດສັງຄົມຂອງທັງສອງປະເທດ, ພ້ອມທັງເປັນການສະໜັບສະໜູນນະໂຍບາຍຂອງລັດຖະບານລາວ ໃນການຫັນຈາກປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ມາເປັນສູນກາງດ້ານການເຊື່ອມໂຍງເຊື່ອມຈອດ. ໃຊ້ການກໍ່ສ້າງກໍຖືວ່າໄດ້ສຳເລັດມາ 98.4% ແລ້ວເນາະ, ກໍຖືວ່າຍັງອີກເປີເຊັນປາຍເນາະ, ກໍຖືວ່າໄດ້ສຳເລັດຫັ້ນນະ. ແຕ່ວຽກສ່ວນໃຫຍ່ກໍຖືວ່າແລ້ວໝົດແລ້ວເນາະ, ແລ້ວໝົດແລ້ວ. ແລ້ວກໍດຽວນີ້ຍັງແຕ່ວຽກຕົບແຕ່ງເນາະ, ເຮັດຮາວພະນັກບໍ ຫຼືວ່າວຽກຕົບແຕ່ງ ອັນນ່າ ລາຍລະອຽດໜ້ອຍໜຶ່ງເນາະ. ຂົວແຫ່ງນີ້ເນາະ ກໍຖືວ່າເປັນແຫ່ງໜຶ່ງທີ່ວ່າສ່ວນໜຶ່ງມັນຊິຫຼາຍກວ່າໝູ່, ທ່ານກໍເລີຍວ່າການອອກແບບມັນໄດ້ອອກແບບໃຫຍ່ກວ່າໝູ່ເນາະ. ໃນຂົວ ອັນນ່າ ເອີ້ນວ່າສີ່ແຫ່ງຜ່ານມາຫັ້ນ ຖືວ່າຕົວນີ້ເປັນໃຫຍ່ກວ່າໝູ່ເນາະ, 17 ແມັດ 40 ເນາະ, ຖືວ່າໃຫຍ່ ກວ້າງໃຫຍ່ກວ່າໝູ່, ສາມາດແລ່ນສວນກັນໄດ້ ຖືວ່າເປັນສີ່ເລນເລີຍເນາະ, ຖືວ່າສາມາດແລ່ນສວນກັນໄດ້ເນາະ, ຖືວ່າເປັນຂົວໃຫຍ່ກວ່າໝູ່. ເພາະວ່າອີງໃສ່ການປະລິມານການສັນຈອນ ແລ້ວກໍໃນອະນາຄົດຫັ້ນນະ, ເພາະວ່າລົດມັນຊິຜ່ານຕົວນີ້ຫຼາຍເນາະ, ເຮັດໃຫ້ ເອີ້ນວ່າເຂດນີ້ມັນໄດ້ຮັບການພັດທະນາເນາະ, ມີການຂະຫຍາຍຕົວທາງດ້ານເສດຖະກິດ ແລ້ວກໍປະຊາຊົນມີວຽກເຮັດງານທຳເນາະ, ແຕ່ວ່າຊິມີລະບົບ ອັນນ່າ ການລະບົບສາງ ລະບົບຫຍັງຕ່າງໆເນາະ, ເຮັດໃຫ້ການ ເອີ້ນວ່າອັນທີໜຶ່ງແລ້ວແມ່ນເວົ້າເລື່ອງການທ່ອງທ່ຽວເນາະ, ການພັດທະນາເສດຖະກິດ ແລະ ການທ່ອງທ່ຽວ ແລ້ວກໍການຄ້າ ການລຳລຽງຂົນສົ່ງຕ່າງໆ ຖືວ່າມັນຊິສະດວກສະບາຍຂຶ້ນ. ໂຄງການນີ້ໄດ້ຮັບທຶນກູ້ຢືມດອກເບ້ຍຜ່ອນຜັນຈາກສຳນັກງານຄວາມຮ່ວມມືເພື່ອການພັດທະນາເສດຖະກິດກັບປະເທດເພື່ອນບ້ານແຫ່ງລາຊະອານາຈັກໄທ ໂດຍຜ່ານອົງການເນດາ ມູນຄ່າ 1,000 ກວ່າລ້ານບາດ. ໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊຫາບຶງການ ມີຄວາມຍາວທັງໝົດ 1,000 ກວ່າແມັດ, ເບື້ອງລາວມີລວງຍາວ 500 ກວ່າແມັດ ແລະ ເບື້ອງໄທມີ 800 ກວ່າແມັດ, ຄວາມກວ້າງມີ 17 ແມັດກວ່າ, ມີສອງຊ່ອງຈະລາຈອນ, ມີດອນກາງທາງ ແລະ ມີທາງຄົນຍ່າງສອງເບື້ອງ, ເຊິ່ງໄດ້ເລີ່ມລົງມືກໍ່ສ້າງໃນຕົ້ນເດືອນມັງກອນ 2021 ມາຮອດປັດຈຸບັນ, ສັນຍາກໍ່ສ້າງຂົວຂ້າມນ້ຳຂອງເບື້ອງ ສປປ ລາວ ມີຄວາມຄືບໜ້າທັງໝົດ 98 ກວ່າສ່ວນຮ້ອຍ, ສ່ວນສັນຍາກໍ່ສ້າງທາງເຊື່ອມຕໍ່ເຂົ້າຂົວຄວາມຍາວເກືອບ 3,000 ແມັດ ແລະ ອາຄານດ່ານກວດຄົນເຂົ້າອອກເມືອງ, ລວມທັງສິ່ງອຳນວຍຄວາມສະດວກຕ່າງໆ ໄດ້ສຳເລັດແລ້ວ 100% ແລະ ຄາດວ່າຂົວແຫ່ງນີ້ຈະໄດ້ເປີດນຳໃຊ້ຢ່າງເປັນທາງການໃນທ້າຍປີ 2025 ທີ່ຈະມາເຖິງນີ້. ມາທີ່ສອງລັດຖະບານລາວ ແລະ ໄທ ຮ່ວມລົງນາມຂໍ້ຕົກລົງກຳມະສິດ ການນຳໃຊ້, ການບໍລິການ ແລະ ການບູລະນະຮັກສາ ສ້ອມແປງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5. ໃນໂອກາດຮ່ວມພິທີເທເບຕົງເຊື່ອມຕໍ່ຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊຫາບຶງການ ໃນວັນທີ 6 ມິຖຸນາ 2025 ນີ້, ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງລາຊະອານາຈັກໄທ ໄດ້ຮ່ວມລົງນາມຂໍ້ຕົກລົງວ່າດ້ວຍກຳມະສິດການນຳໃຊ້, ການບໍລິຫານ ແລະ ການບູລະນະຮັກສາສ້ອມແປງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ທີ່ໂຮງແຮມເດີວັນ ຈັງຫວັດບຶງການ ລາຊະອານາຈັກໄທ. ຕາງໜ້າລັດຖະບານລາວລົງນາມໂດຍທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງແຫ່ງ ສປປ ລາວ, ຕາງໜ້າລັດຖະບານໄທລົງນາມໂດຍທ່ານ ສຸລິຍະ ຈຶ່ງລຸງເຮືອງກິດ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີວ່າການກະຊວງຄົມມະນາຄົມແຫ່ງລາຊະອານາຈັກໄທ. ໃຫ້ກຽດເຂົ້າຮ່ວມເປັນສັກຂີພິຍານມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ. ການລົງນາມໃນຄັ້ງນີ້ແມ່ນເພື່ອກຳນົດພື້ນຖານທາງດ້ານກົດໝາຍທີ່ຈຳເປັນກ່ຽວກັບກຳມະສິດ, ການຮ່ວມມືທາງດ້ານກົດໝາຍການນຳໃຊ້, ການບໍລິຫານ ແລະ ການບູລະນະຮັກສາສ້ອມແປງຂົວ ບົນພື້ນຖານຂອງການຮ່ວມມື ແລະ ການເຄົາລົບໃນເອກະລາດ, ອະທິປະໄຕ ແລະ ຄວາມສະເໝີພາບເຊິ່ງກັນແລະກັນ. ເຫັນໄດ້ຄວາມສຳຄັນຂອງຂົວມິດຕະພາບໃນການເພີ່ມທະວີສາຍພົວພັນການຮ່ວມມືໃນຖານະບ້ານໃກ້ເຮືອນຄຽງ ແລະ ການເປັນຄູ່ຮ່ວມມືຍຸດທະສາດເພື່ອຄວາມຈະເລີນເຕີບໂຕ ແລະ ພັດທະນາແບບຍືນຍົງຂອງທັງສອງປະເທດ ລາວ ແລະ ໄທ, ເຊິ່ງເປັນເງື່ອນໄຂອຳນວຍຄວາມສະດວກໃຫ້ແກ່ການສັນຈອນໄປມາ, ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ການຂົນສົ່ງລະຫວ່າງປະເທດໃນພາກພື້ນ. ສປປ ລາວ นะครับ หลังจากที่ช่วงเช้าได้เป็นพิธีเทคอนกรีตเชื่อมสัมพันธ์อันดีนะครับ ระหว่างไทยและลาวนะครับ ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດລາວ ໄດ້ຖະແຫຼງການກ່ຽວກັບການປັບປຸງບຸກຄະລາກອນຂອງລັດຖະບານໃນການຍົກຍ້າຍ, ແຕ່ງຕັ້ງ ແລະ ການພັກການຮັບອຸດໜູນບຳນານຂອງສະມາຊິກລັດຖະບານ. ອີງຕາມລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 77/ສພຊ ລົງວັນທີ 20 ມີນາ 2025, ອີງຕາມກົດໝາຍວ່າດ້ວຍສະພາແຫ່ງຊາດ ສະບັບເລກທີ 64/ສພຊ ລົງວັນທີ 9 ທັນວາ 2015 ແລະ ກົດໝາຍວ່າດ້ວຍປັບປຸງບາງມາດຕາຂອງກົດໝາຍວ່າດ້ວຍສະພາແຫ່ງຊາດ ແລະ ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ ສະບັບເລກທີ 82/ສພຊ ລົງວັນທີ 30 ມິຖຸນາ 2020, ອີງຕາມກົດໝາຍວ່າດ້ວຍລັດຖະບານ ສະບັບເລກທີ 03/ສພຊ ລົງວັນທີ 16 ພະຈິກ 2021 ຂອງນາຍົກລັດຖະມົນຕີ ສະບັບເລກທີ 76/ນຍ ລົງວັນທີ 4 ມິຖຸນາ 2025 ແລະ ອີງຕາມມະຕິສະບັບເລກທີ 164/ຄປຈ ລົງວັນທີ 6 ມິຖຸນາ 2025 ກອງປະຊຸມວິສາມັນຄະນະປະຈຳສະພາແຫ່ງຊາດ ວັນທີ 6 ມິຖຸນາ 2025 ກ່ຽວກັບການຮັບຮອງເອົາຄຳສະເໜີຂອງນາຍົກລັດຖະມົນຕີ ກ່ຽວກັບການຍົກຍ້າຍ, ແຕ່ງຕັ້ງ ແລະ ການພັກການຮັບອຸດໜູນບຳນານຂອງສະມາຊິກລັດຖະບານ ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂໍຖືເປັນກຽດແຈ້ງໃຫ້ບັນດາທ່ານຊາບດັ່ງນີ້. ຂ້າພະເຈົ້າຂໍຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂໍຖືເປັນກຽດແຈ້ງໃຫ້ບັນດາທ່ານຊາບວ່າ ໜຶ່ງ ກອງປະຊຸມຄະນະປະຈຳສະພາແຫ່ງຊາດຄັ້ງວິສາມັນໃນມື້ນີ້ ເຫັນດີຮັບຮອງເອົາການຍົກຍ້າຍ ແລະ ແຕ່ງຕັ້ງຄືນໃໝ່ສະມາຊິກລັດຖະບານຈຳນວນເກົ້າທ່ານ, ຍິງສອງທ່ານ ຄືດັ່ງນີ້. ໜຶ່ງ ແຕ່ງຕັ້ງທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ເປັນລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ ຍົກຍ້າຍທ່ານປະລິນຍາເອກ ເພັດ ພົມພິພັກ ກຳມະການສູນກາງພັກ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ສາມ ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນລັດຖະມົນຕີກະຊວງການເງິນ. ສີ່ ຍົກຍ້າຍທ່ານປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ລັດຖະມົນຕີກະຊວງພາຍໃນ ໄປຮັບໜ້າທີ່ໃໝ່ຢູ່ຄະນະຈັດຕັ້ງສູນກາງພັກ. ຫ້າ ຍົກຍ້າຍ ແລະ ແຕ່ງຕັ້ງທ່ານປະລິນຍາເອກ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ລັດຖະມົນຕີກະຊວງຊັບພະຍາກອນ ແລະ ທຳມະຊາດ ແລະ ສິ່ງແວດລ້ອມ ເປັນຜູ້ວ່າທະນາຄານແຫ່ງ ສປປ ລາວ. ຫົກ ຍົກຍ້າຍ ແລະ ແຕ່ງຕັ້ງທ່ານປະລິນຍາເອກ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ເປັນລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ເຈັດ ຍົກຍ້າຍ ແລະ ແຕ່ງຕັ້ງທ່ານນາງ ໃບຄຳ ຂັດທິຍະ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ສະຫວັດດີການສັງຄົມ ເປັນລັດຖະມົນຕີກະຊວງສາທາລະນະສຸກ. ແປດ, ແຕ່ງຕັ້ງທ່ານສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ລັດຖະມົນຕີກະຊວງກະສິກຳປ່າໄມ້ ເປັນລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ເກົ້າ, ແຕ່ງຕັ້ງທ່ານ ມາໄລທອງ ກົມມະສິດ ກຳມະການສຳຮອງສູນກາງພັກ ເປັນລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ກອງປະຊຸມວິສາມັນຄະນະປະຈຳສະພາແຫ່ງຊາດເຫັນດີໃຫ້ສະມາຊິກລັດຖະບານສອງທ່ານອອກພັກການຮັບອຸດໜູນບຳນານດັ່ງນີ້. ໜຶ່ງ, ທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ, ທ່ານສາດສະດາຈານປະລິນຍາເອກ ດຣ. ບຸນແຝງ ພູມມະໄລສິດ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ. ມາຮອດນີ້, ຂ້າພະເຈົ້າໄດ້ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ໄດ້ສຳເລັດການຖະແຫຼງຂ່າວກ່ຽວກັບການປັບປຸງບຸກຄະລາກອນຂອງລັດຖະບານຈຳນວນໜຶ່ງ. ຂໍສະແດງຄວາມຂອບອົກຂອບໃຈຕໍ່ທ່ານຜູ້ຊົມ ແລະ ບັນດາທ່ານ. ມາຕໍ່ທີ່ກອງປະຊຸມໃຫຍ່ສະມາຊິກກຳມະບານສະຫະພັນກຳມະບານອົງການກວດສອບແຫ່ງລັດຄັ້ງທີ 3. ກອງປະຊຸມໃຫຍ່ສະມາຊິກກຳມະບານສະຫະພັນກຳມະບານອົງການກວດສອບແຫ່ງລັດຄັ້ງທີ 3 ໄດ້ຈັດຂຶ້ນໃນວັນທີ 3 ມິຖຸນານີ້ ທີ່ຫ້ອງປະຊຸມໃຫຍ່ຂອງອົງການກວດສອບແຫ່ງລັດ, ໂດຍໄດ້ຮັບກຽດເຂົ້າຮ່ວມເປັນປະທານຂອງສະຫາຍ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ, ສະຫາຍ ທອງຈັນ ພູມີພັນ ຮອງປະທານສູນກາງສະຫະພັນກຳມະບານລາວ, ສະຫາຍ ຈັນທະວິໄລ ອິນຊີວິລາດ ປະທານສະຫະພັນກຳມະບານ, ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ, ອົງການກວດສອບແຫ່ງລັດ ແລະ ສະມາຊິກກຳມະບານເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງ ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານອົງການກວດສອບແຫ່ງລັດສະໄໝທີ 2 ເຊິ່ງໄດ້ສະແດງໃຫ້ເຫັນເຖິງການຈັດຕັ້ງປະຕິບັດວຽກງານຂອງຄະນະບໍລິຫານງານສະຫະພັນກຳມະບານອົງການກວດສອບແຫ່ງລັດໃນໄລຍະ 5 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນບັນຫາຜົນງານພົ້ນເດັ່ນທີ່ຍາດມາໄດ້, ທັງໄດ້ຕີລາຄາຄືນດ້ານອ່ອນ, ຂໍ້ຄົງຄ້າງ ແລະ ວາງທິດທາງແຜນການ ພ້ອມຄາດໝາຍສູ້ຊົນໃນໄລຍະ 5 ປີຕໍ່ໜ້າ. ກອງປະຊຸມຍັງໄດ້ມີພິທີມອບທຸງໄຊຫ້າເປັນເຈົ້າ ເພື່ອຢັ້ງຢືນເຖິງຜົນງານອັນພົ້ນເດັ່ນຂອງຄະນະບໍລິຫານງານກຳມະບານ, ໜ່ວຍກຳມະບານຮາກຖານຂອງອົງການກວດສອບແຫ່ງລັດໃນສະໄໝທີ່ຜ່ານມາ. ພ້ອມດຽວກັນນັ້ນກໍໄດ້ມີພິທີປະດັບຫຼຽນກາກຳມະບານໃຫ້ແກ່ຄະນະນຳອົງການ ແລະ ບັນດາສະມາຊິກກຳມະບານຂອງອົງການກວດສອບແຫ່ງລັດ ທີ່ມີຜົນງານດີເດັ່ນ, ມີຄຸນງາມຄວາມດີໃນການອຸທິດເຫື່ອແຮງ, ສະຕິປັນຍາ ແລະ ຊີ້ນຳວຽກງານຂອງຄະນະກຳມະບານໃນໄລຍະຜ່ານມາ ຈຳນວນ 89 ສະຫາຍ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານອົງການກວດສອບແຫ່ງລັດຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕທີ່ຖືກຕ້ອງ, ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້. ກອງປະຊຸມຄັ້ງປະຖົມມະລຶກໄດ້ຕົກລົງຮັບຮອງເອົາຄະນະບໍລິຫານງານສະຫະພັນກຳມະບານຊຸດໃໝ່ ຈຳນວນ 11 ສະຫາຍ ແລະ ໄດ້ເລືອກເອົາສະຫາຍ ຈັນທະວີໄຊ ອິນຊີວິລາດ ເປັນປະທານ, ສະຫາຍ ວຽງວັນ ຄຳພາພັນ ເປັນຮອງປະທານ, ທັງເປັນປະທານກວດກາ. ຄະນະຊັບພະຍາກອນນ້ຳວິທະຍາເຂດຕາດທອງ ມະຫາວິທະຍາໄລແຫ່ງຊາດ ໄດ້ເປີດພິທີປະຖົມນິເທດໃຫ້ແກ່ນັກສຶກສາລະດັບປະລິນຍາເອກ ແລະ ປະລິນຍາໂທ, ພ້ອມທັງມອບໃບປະກາສະນີຍະບັດໃຫ້ຜູ້ສຳເລັດການສຶກສາລະດັບປະລິນຍາໂທ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2025 ຢູ່ທີ່ຄະນະຊັບພະຍາກອນນ້ຳວິທະຍາເຂດຕາດທອງ ໂດຍຮອງສາດສະດາຈານປະລິນຍາເອກ ອະນຸລົມ ວິໄລພອນ ຄະນະບໍດີຄະນະຊັບພະຍາກອນນ້ຳ, ທ່ານ ທອງສຸກ ແກ້ວມະນີ ຮອງອະທິການບໍດີ ຮອງຄະນະຊັບພະຍາກອນນ້ຳ ພ້ອມດ້ວຍຄູອາຈານ ແລະ ຜູ້ສຳເລັດການສຶກສາເຂົ້າຮ່ວມ. ປະລິນຍາເອກ ແກ້ວດວງໃຈ ແກ້ວຄຳຜຸຍ ຮອງອະທິການບໍດີ ຜູ້ຊີ້ນຳວຽກງານການສຶກສາຫຼັງປະລິນຍາຕີ ລາຍງານການຊີ້ນຳວຽກງານການສຶກສາຫຼັງປະລິນຍາຕີ ໄດ້ກ່າວວ່າ ການປະຖົມນິເທດໃຫ້ນັກສຶກສາປະລິນຍາເອກ ແລະ ປະລິນຍາໂທ ທັງຜູ້ເກົ່າ ແລະ ຜູ້ໃໝ່ ຂອງຫຼັກສູດປະກອບມີ ປະລິນຍາເອກ ສາຂາການຄຸ້ມຄອງຊັບພະຍາກອນນ້ຳ ເປີດຮຽນຮຸ່ນທີ 1, ປະລິນຍາໂທ ສາຂາການຄຸ້ມຄອງຊັບພະຍາກອນນ້ຳແບບປະສົມປະສານ ເປີດຮຽນຮຸ່ນທີ 8, ປະລິນຍາໂທ ສາຂາອຸທົກກະສາດເພື່ອການຄຸ້ມຄອງຊັບພະຍາກອນນ້ຳຮູບແບບຄົ້ນຄວ້າ ເປີດຮຽນຮຸ່ນທີ 5, ປະລິນຍາໂທ ສາຂາເຕັກໂນໂລຊີຊົນລະປະທານ ເປີດຮຽນຮຸ່ນທີ 1. ໃນນັ້ນ ມີນັກສຶກສາປະລິນຍາເອກເກົ້າຄົນ, ຍິງໜຶ່ງຄົນ, ນັກສຶກສາປະລິນຍາໂທ 41 ຄົນ, ຍິງແປດຄົນ. ພ້ອມນັ້ນຍັງໄດ້ມອບໃບປະກາສະນີຍະບັດໃຫ້ຜູ້ສຳເລັດການສຶກສາລະດັບປະລິນຍາໂທຈຳນວນສາມຄົນ ກໍຄື ສາຂາການຄຸ້ມຄອງຊັບພະຍາກອນນ້ຳແບບປະສົມປະສານມີສອງຄົນ ແລະ ສາຂາອຸທົກກະສາດເພື່ອການຄຸ້ມຄອງຊັບພະຍາກອນນ້ຳຮູບແບບຄົ້ນຄວ້າມີໜຶ່ງຄົນ. ໃນຕອນເຊົ້າຂອງວັນທີ 6 ມິຖຸນານີ້, ສູນກາງແນວລາວສ້າງຊາດ ຮ່ວມກັບໂຮງງານຜະລິດສ້ອມແປງ 209 ໄດ້ຈັດພິທີປູກຕົ້ນໄມ້ຂຶ້ນທີ່ບໍລິເວນອ້ອມຂ້າງເດີ່ນໂຮງງານ ເນື່ອງໃນໂອກາດວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ. ເຂົ້າຮ່ວມໃນພິທີປູກຕົ້ນໄມ້ຄັ້ງນີ້ມີທ່ານ ອອດ ພົງສະຫວັນ ຮອງປະທານສູນກາງແນວລາວສ້າງຊາດ, ພັນເອກ ພູວຽງ ຈັນທະວົງ ຮອງຫົວໜ້າກົມສື່ສານ ກົມໃຫຍ່ເສນາທິການກອງທັບ, ພັນໂທ ບຸນໂຮມ ສົມແສນທຽມ ຫົວໜ້າການເມືອງໂຮງງານຜະລິດສ້ອມແປງ 209 ພ້ອມດ້ວຍພະນັກງານ ແລະ ນາຍທະຫານເຂົ້າຮ່ວມ. ພັນເອກ ພູວຽງ ຈັນທະວົງ ໄດ້ກ່າວວ່າ ເພື່ອເປັນການປະຕິບັດຕາມຄາດໝາຍໃນການປັບປຸງກົມກອງ ແລະ ປະຕິບັດຕາມແນວທາງນະໂຍບາຍຂອງພັກ, ລັດ, ແຜນການຂອງກະຊວງປ້ອງກັນປະເທດ ວາງອອກໃຫ້ເປັນຮູບປະທຳ, ໂຮງງານຜະລິດສ້ອມແປງ 209 ຈຶ່ງໄດ້ສຸມກຳລັງໃສ່ ຍູ້ແຮງຜັນຂະຫຍາຍ ເພື່ອເຮັດໂຮງງານຜະລິດປະກອບສ້ອມແປງ 209 ໃຫ້ອຸດົມສົມບູນໄປດ້ວຍຕົ້ນໄມ້ໃຫ້ໝາກ, ຕົ້ນໄມ້ໃຫ້ຮົ່ມ, ສີຂຽວສວຍສົດງົດງາມຕາຢູ່ສະໝ່ຳສະເໝີ, ສຳຄັນແມ່ນໃຫ້ມີຕົ້ນໄມ້ຂຽວງາມຕະຫຼອດປີ. ເຊິ່ງການປູກຕົ້ນໄມ້ໃນຄັ້ງນີ້ ມັນໄດ້ກາຍເປັນສັນຍະລັກແຫ່ງຈິດໃຈ ແລະ ມູນມໍລະດົກອັນລ້ຳຄ່າລະຫວ່າງໂຮງງານຜະລິດປະກອບສ້ອມແປງ 209 ແລະ ສູນກາງແນວລາວສ້າງຊາດ ພ້ອມກັນສ້າງຂຶ້ນ ແລະ ເປັນຂອງຂວັນປະໄວ້ໃຫ້ລຸ້ນຫຼັງ. ທ່ານ ອອດ ພົງສະຫວັນ ໄດ້ກ່າວວ່າ ການປູກຕົ້ນໄມ້ໃນບໍລິເວນເດີ່ນໂຮງງານຜະລິດສ້ອມແປງໃນຄັ້ງນີ້ ກໍຍ້ອນເຫັນໄດ້ເຊິ່ງຄວາມສຳຄັນ ແລະ ຄຸນປະໂຫຍດຢ່າງຫຼວງຫຼາຍຂອງປ່າໄມ້ທີ່ຕິດພັນກັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ພັກ ແລະ ລັດຖະບານລາວຈຶ່ງໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີ, ເຊິ່ງກົງກັບວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ເປັນວັນປູກຕົ້ນໄມ້, ເຊິ່ງບັນດາພະນັກງານ, ທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນ ແລະ ຊັ້ນຄົນຕ່າງໆ ຢູ່ຂັ້ນສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ໄດ້ພາກັນຈັດກິດຈະກຳຢ່າງເປັນຂະບວນຟົດຟື້ນ ເພື່ອປູກໄມ້ໃຫ້ເປັນປ່າ, ແນໃສ່ໃຫ້ເນື້ອທີ່ປ່າປົກຫຸ້ມທົ່ວປະເທດໃຫ້ໄດ້ 70% ໃນປີ 2025 ຕາມທິດທາງ ແລະ ຄາດໝາຍຂອງລັດຖະບານ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ມີຕົ້ນໝາກມ່ວງຫຼາຍຊະນິດ, ພ້ອມທັງໄດ້ມອບເງິນ 20 ລ້ານກວ່າກີບ ເພື່ອສົມທົບທຶນເພື່ອຈັດງານກິດຈະກຳປູກຕົ້ນໄມ້ໃນຄັ້ງນີ້ ແລະ ໄດ້ແຂ່ງຂັນກິລາເປຕັງ ເພື່ອຮັດແໜ້ນຄວາມສາມັກຄີລະຫວ່າງສູນກາງແນວລາວສ້າງຊາດ ແລະ ໂຮງງານຜະລິດສ້ອມແປງ 209. ເມືອງສັງທອງ ນະຄອນຫຼວງວຽງຈັນ ຈັດພິທີປູກໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 2025 ນີ້ ໃນເນື້ອທີ່ 2 ເຮັກຕາ ແລະ ມີເບ້ຍໄມ້ທີ່ນຳມາປູກທັງໝົດ 1,950 ເບ້ຍ, ເຊິ່ງເປັນຊະນິດໄມ້ອຸດສາຫະກຳ ແລະ ໄມ້ປະດັບ ເພື່ອສ້າງຂະບວນການຈັດຕັ້ງປະຕິບັດ ສ.ສີຂຽວ ໃຫ້ປາກົດຜົນເປັນຈິງ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າວັນທີ 6 ມິຖຸນາ 2025 ເຊິ່ງມີທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງ ເມືອງສັງທອງ, ທ່ານ ສັງວອນ ພິມມະສອນ ຮັກສາການເຈົ້າເມືອງ ເມືອງສັງທອງ, ມີບັນດາຜູ້ຕາງໜ້າອົງການຈັດຕັ້ງຕ່າງໆ, ຜູ້ໃຫ້ການສະໜັບສະໜູນ ແລະ ປະຊາຊົນເມືອງສັງທອງເຂົ້າຮ່ວມ. ທ່ານ ສົມເດດ ບຸບຜາຄຳ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງສັງທອງໄດ້ກ່າວວ່າ, ສະເພາະປີ 2024 ພາກລັດເມືອງສັງທອງໄດ້ປູກຕົ້ນໄມ້ໃສ່ສະຖານທີ່ສຳຄັນຫ້ອງການ, ເຂດປ່າຊຸດໂຊມ ແລະ ປ່າສັກສິດຂອງບ້ານ, ປູກປະດັບຕາມແຄມທາງເສັ້ນທາງເລກທີ 11 ແລະ ເສັ້ນທາງຫຼັກຂອງເມືອງ, ມີເນື້ອທີ່ 100 ກວ່າເຮັກຕາ, ນຳໃຊ້ເບ້ຍໄມ້ຈຳນວນ 100,000 ກວ່າເບ້ຍ, ເປັນຊະນິດໄມ້ແຕ້ຂ່າ, ໄມ້ດູ່, ໄມ້ຍາງ, ໄມ້ໃຫ້ໝາກ ແລະ ໄມ້ປະດັບ, ເຊິ່ງໄດ້ຮັບການສະໜັບສະໜູນເບ້ຍໄມ້ຈາກໂຄງການອາໂຟໂກ ສາທາລະນະລັດເກົາຫຼີ, ສ່ວນໂຄງການຄາຣິຕັສ ກໍໄດ້ໃຫ້ສະໜັບສະໜູນໄມ້ປະດັບປູກຕາມແຄມທາງຫຼວງ ແລະ ເສັ້ນທາງຫຼັກຂອງເມືອງສັງທອງ ໃນໄລຍະ 4 ກິໂລແມັດ ຈຳນວນ 800 ຕົ້ນ. ສຳລັບພາກເອກະຊົນ ສົ່ງເສີມໃຫ້ປະຊາຊົນປູກຕົ້ນຢາງພາລາ ແລະ ໄມ້ອຸດສາຫະກຳຕື່ມອີກ. ອີງໃສ່ມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງສັງທອງຄັ້ງທີ 6 ຖືວ່າໃນແຜນພັດທະນາເສດຖະກິດສັງຄົມ ຖືວ່າເມືອງສັງທອງພວກເຮົາໄດ້ຈັດພິທີປູກຕົ້ນໄມ້ໃນວັນປູກຕົ້ນໄມ້ແຫ່ງຊາດຢູ່ບ້ານໄພລາດເນາະ ຖືວ່າມີຄວາມໝາຍຄວາມສຳຄັນ ເນື່ອງຈາກວ່າເມືອງສັງທອງພວກເຮົາເນາະ ມີປ່າໄມ້ປົກຫຸ້ມໄດ້ກວມ 70% ເນາະ ກໍເນື່ອງຈາກວ່າຢູ່ໃນກົດໝາຍປ່າໄມ້ເນາະ ວັນປູກຕົ້ນໄມ້ແຫ່ງຊາດມີຄວາມໝາຍຄວາມສຳຄັນ ເນື່ອງ ໃນໂອກາດທີ່ວ່າເມືອງສັງທອງພວກເຮົາຈັດຕັ້ງປະຕິບັດ ຫຼືວ່າເປີດກອງປະຊຸມໃຫຍ່ຂອງເມືອງສຳເລັດ. ດັ່ງນັ້ນ ມື້ນີ້ທາງຫ້ອງການກະສິກຳປ່າໄມ້ ຮ່ວມກັບອົງການປົກຄອງເມືອງ ແລະ ບ້ານເພລາດ, ອົງການເຮວວິຕັດ ໄດ້ຖືວ່າໄດ້ມາຈັດພິທີປູກໄມ້ໃນບ້ານເພລາດເນາະ. ຖືວ່າມື້ນີ້ຖືວ່າມີແບວໄມ້ຊະນິດ ໄມ້ແຕຄາ ໄມ້ປະດັບ ແລ້ວກໍໄມ້ຍາງເນາະ ຖືວ່າຊິປູກໃສ່ດິນລວມຂອງບ້ານ ເພື່ອຟື້ນຟູປ່າໃຫ້ເປັນປ່າເນາະ. ດັ່ງນັ້ນ ນອກຈາກນີ້ແລ້ວ ທາງເມືອງພວກເຮົາກໍໄດ້ຮ່ວມກັບຄະນະປ່າໄມ້ ໄດ້ຈັດພິທີປູກຕົ້ນໄມ້ຢູ່ບ້ານໄຮໃຕ້ ຈຳນວນ 15 ເຮັກຕາເນາະ ຈຳນວນ 4000 ເບ້ຍ ຖືວ່າສຳເລັດໄປຫວ່າງວັນທີ 4 ຫັ້ນເນາະ. ດັ່ງນັ້ນ ແຜນການຕໍ່ໜ້າຖືວ່າທາງເມືອງພວກເຮົາຊິໄດ້ຊຸກຍູ້ປະຊາຊົນໃນການຜະລິດເບ້ຍໄມ້ໃຫ້ໄດ້ 500,000 ເບ້ຍເນາະ 500,000 ກວ່າເບ້ຍ ເພື່ອປູກໃນຂອບເຂດດິນຂອງຕົວເອງ ແລ້ວກໍປູກຢາງພາລານຳເນາະ. ດັ່ງນັ້ນ ອີງຕາມແຜນພັດທະນາເສດຖະກິດຂອງສັງຄົມຂອງເມືອງພວກເຮົາ ແລ້ວກໍອີງໃສ່ກົດໝາຍເນາະ ຖືວ່າເມືອງສັງທອງພວກເຮົາໃຫ້ປູກໃຫ້ໄດ້ ຄົນໜຶ່ງໃຫ້ໄດ້ສອງຕົ້ນຕໍ່ປີຕໍ່ຄົນເນາະ. ຫຼັງຈາກເຮົາປູກແລ້ວເນາະ ຊິໄດ້ມອບໃຫ້ປະຊາຊົນຫັ້ນເນາະ ປະຊາຊົນໃນບ້ານໂຄງການ ເພື່ອໄດ້ຊຸກຍູ້ ຫຼືວ່າປະຊາຊົນເປັນຜູ້ບົວລະບັດຮັກສາເນາະ ບົວລະບັດຮັກສາ. ການປູກໄມ້ໃນຄັ້ງນີ້ມີເນື້ອທີ່ 2 ເຮັກຕາ ແລະ ມີເບ້ຍໄມ້ທັງໝົດ 1950 ເບ້ຍ, ເຊິ່ງເປັນຊະນິດໄມ້ອຸດສາຫະກຳ ແລະ ໄມ້ປະດັບ, ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຂອງຊາດ ແລະ ເປັນການຮັກສາສະພາບແວດລ້ອມໃຫ້ມີຄວາມອຸດົມສົມບູນ, ເຮັດໃຫ້ມີເປີເຊັນປົກຫຸ້ມຂອງປ່າໄມ້ເພີ່ມຂຶ້ນທຸກປີ ແລະ ຟື້ນຟູປ່າໃຫ້ມີຕົ້ນໄມ້ຂຽວສົດງົດງາມ. ແຜນການຕໍ່ໜ້າເມືອງສັງທອງຈະສົມທົບກັບອົງການປົກຄອງບ້ານຕ່າງໆ ແລະ ໂຄງການເຮວວິຕັສ ຈະໄດ້ປູກໄມ້ຟື້ນຟູປ່າຢູ່ໃນດິນຂອງລັດຄຸ້ມຄອງ ແລະ ຈະຊຸກຍູ້ສົ່ງເສີມບຸກຄົນ ແລະ ນິຕິບຸກຄົນເຂົ້າຮ່ວມໃນວຽກງານປູກຕົ້ນໄມ້ໃຫ້ໄດ້ຕາມເປົ້າໝາຍທີ່ວາງໄວ້. ໄປເບິ່ງຕໍ່ທີ່ງານມອບລາງວັນຜູ້ຊະນະກິດຈະກຳສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດທີ່ໄດ້ໝູນວຽນຄົບຮອບມາ 26 ປີ. ງານມອບລາງວັນຜູ້ຊະນະເລີດກິດຈະກຳດັ່ງກ່າວ ຈັດຂຶ້ນວັນທີ 5 ມິຖຸນາ 2025 ທີ່ໂຮງຮຽນປາດຖະໜາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການກ່າວມອບຂອງທ່ານ ເທວະລັກ ພອນແກ້ວ ຮອງຫົວໜ້າກົມສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີທ່ານ ນວນນິພາ ພົນໂພສີ ຮອງອຳນວຍການບໍລິສັດພັນທະມິດທົດລອງ ແລະ ວິໄຈຈຳກັດ, ທ່ານ ບຸນຕີ ສິດທິນົນທອງ ທີ່ປຶກສາສູງສຸດຂອງໂຮງຮຽນປາດຖະໜາ. ກ່ອນຈະຈັດງານຄັ້ງນີ້ຂຶ້ນ ແມ່ນໄດ້ຈັດກິດຈະກຳແຂ່ງຂັນໃນຮູບແບບອອນລາຍມາກ່ອນແລ້ວ ເພື່ອຕ້ອນຮັບວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດວັນທີ 5 ມິຖຸນາ, ເຊິ່ງມີສາມກິດຈະກຳ ເປັນຕົ້ນ ແມ່ນກິດຈະກຳການແຕ້ມຮູບ, ຖາມຕອບ, ຄວາມຮູ້ຮອບຕົວ ແລະ ສ້າງວິດີໂອ. ໂດຍກຸ່ມເປົ້າໝາຍກໍຄືນັກຮຽນແຕ່ ປ.1 ຮອດ ມ.7 ໃນໂຮງຮຽນແຫ່ງຕ່າງໆເຂົ້າຮ່ວມແຂ່ງຂັນ ແລະ ຜ່ານການແຂ່ງຂັນກໍສາມາດເລືອກເຟ້ນໄດ້ຜູ້ທີ່ມີຜົນຄະແນນສູງ ແລະ ມີຜົນງານໂດດເດັ່ນ, ເຊິ່ງໄດ້ແບ່ງອອກເປັນສອງກຸ່ມຄື ກຸ່ມ A ແລະ ກຸ່ມ B. ໃນແຕ່ລະກຸ່ມຈະມີຜູ້ຊະນະສາມຄົນ ແລະ ໄດ້ຮັບລາງວັນຊົມເຊີຍສາມຄົນ. ສຳລັບຜູ້ທີ່ໄດ້ຮັບລາງວັນແຕ້ມຮູບກຸ່ມ A ປ.1 ຫາ ປ.3 ອັນດັບໜຶ່ງແມ່ນນາງ ປາລະມີ ສີສົມສຸກ ຈາກໂຮງຮຽນຮຸ່ງເຮືອງ ຫ້ອງ ປ.3, ອັນດັບສອງ ນາງ ພອນມະນີ ສຸນດາລາ ຈາກໂຮງຮຽນອັກສອນສະຫວັນ ຫ້ອງ ປ.3, ຂະນະທີ່ອັນດັບສາມ ນາງ ມະຍຸລີ ພານຸວົງ ຈາກໂຮງຮຽນອັກສອນສະຫວັນ ຫ້ອງ ປ.3. ສ່ວນກຸ່ມ B ແຕ່ຊັ້ນ ປ.4 ຫາ ປ.5 ອັນດັບໜຶ່ງແມ່ນນາງ ອາລິສາ ວິລາວົງ ຈາກໂຮງຮຽນອັກສອນສະຫວັນ ຫ້ອງ ປ.5, ສ່ວນອັນດັບສອງ ທ້າວ ອະດິສັກ ແກ້ວຫາວົງ ຈາກໂຮງຮຽນອິດສະລະພອນ ຫ້ອງ ປ.4, ຂະນະທີ່ອັນດັບສາມແມ່ນນາງ ປາລະມີ ຫຼວງໄຊສົງຄາມ ຈາກໂຮງຮຽນຮຸ່ງເຮືອງ ຫ້ອງ ປ.5. ສຳລັບການຖາມຕອບແຕ່ຊັ້ນ ມ.1 ຮອດ ມ.4 ອັນດັບໜຶ່ງແມ່ນນາງ ສົມພະໄທ ແກ້ວແກ່ນຈັນ ຈາກໂຮງຮຽນມັດທະຍົມສຶກສາສົມບູນວຽງຈັນ ຫ້ອງຮຽນ 2/3, ອັນດັບທີສອງ ທ້າວ ສຸກມີໄຊ ພາໄຊສົມບັດ ຈາກໂຮງຮຽນຈຸງເຕັກ ສະຫວັນນະເຂດ ຫ້ອງ ມ.4/2. ອັນດັບສາມ ນາງ ສຸກດາວັນ ຈັນທະກາລີ ໂຮງຮຽນມັດທະຍົມສຶກສາສົມບູນຈັນທາ ຫ້ອງ 3/4. ສຳລັບຊັ້ນ ມ.5 ຫາ ມ.7 ອັນດັບໜຶ່ງ ນາງ ເຈນທິດາ ພັນທະວົງ ຈາກໂຮງຮຽນວິລະຖາວອນ ຫ້ອງ ມ.6A. ທ້າວ ພີລະພົນ ພົນເສນາ ຈາກໂຮງຮຽນມັດທະຍົມສຶກສາສົມບູນປາດຖະໜາ ຫ້ອງ ມ.7/1, ນາງ ສອນນາລິນ ແກ້ວມົງຄຸນ ໂຮງຮຽນພອນສະຫວັນແຫ່ງຊາດ ຫ້ອງ 5/3 ແລະ ລາງວັນການສ້າງວິດີໂອອັນດັບໜຶ່ງ ໄດ້ແກ່ ນາງ ພາວະດີ ພົມມະບຸດ ຈາກໂຮງຮຽນສະຖາບັນເຕັກໂນໂລຊີສຸສະກະ ຊັ້ນຮຽນປີ 2, ອັນດັບສອງ ທ້າວ ທິງ ວາງ ຈາກມະຫາວິທະຍາໄລແຫ່ງຊາດ ຊັ້ນຮຽນປີ 2 ແລະ ລຳດັບສາມແມ່ນນາງ ສີດາລັດ ວົງຄຳຈັນ ຈາກມະຫາວິທະຍາໄລແຫ່ງຊາດ ຊັ້ນຮຽນປີ 1. ໃນກິດຈະກຳນີ້ແມ່ນພວກເຮົາໄດ້ມີການຈັດການແຂ່ງຂັນແຕ້ມຮູບ ແລ້ວກະການແຂ່ງຂັນຖາມຕອບ ລວມທັງການສ້າງວິດີໂອ ເຊິ່ງວ່າເປັນການຈັດກິດຈະກຳໃນການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ພາຍໃຕ້ຫົວຂໍ້ການຫຼຸດຜ່ອນສິ່ງເສດເຫຼືອປລາສຕິກ ຫຼືວ່າເວົ້າງ່າຍໆກໍແມ່ນວ່າເລື່ອງການຢຸດຜ່ອນກ່ຽວກັບການນຳໃຊ້ປລາສຕິກ ໝາຍຄວາມວ່າເພື່ອເຮັດໃຫ້ເດັກນ້ອຍນັກຮຽນສາມາດສ້າງແນວຄວາມຄິດຂອງຕົວເອງໃນການອະນຸລັກສິ່ງແວດລ້ອມ. ກົມສິ່ງແວດລ້ອມທີ່ໄດ້ມາຈັດກິດຈະກຳມື້ນີ້ ກໍຖືວ່າເປັນກິດຈະກຳທີ່ເປັນການຊຸກຍູ້ສົ່ງເສີມເນາະ ໃນການປົກປັກຮັກສາສະພາບແວດລ້ອມ ບໍ່ວ່າຂອງໂລກ ແລະ ກໍໂດຍສະເພາະຂອງປະເທດເຮົານີ້ເນາະ. ເຮັດຈັ່ງໃດເຮົາຊິປູກຈິດສຳນຶກໃຫ້ເດັກນ້ອຍເຮົານີ້ຮັກສິ່ງແວດລ້ອມ ແລະ ກໍຮັກສາສະພາບແວດລ້ອມໃຫ້ ກໍເພື່ອຊີວິດການເປັນຢູ່ຂອງຄົນເຮົານີ້ແຫຼະເນາະ. ງານກິດຈະກຳສິ່ງແວດລ້ອມທີ່ເຮົາຈັດນັ້ນກໍເປັນທຸກໆປີ ຈະເປັນງານທີ່ແບບປູກຈິດສຳນຶກໃຫ້ກັບນັກຮຽນນັກສຶກສາ ເລື່ອງຄວາມສຳຄັນກ່ຽວກັບຜົນກະທົບທີ່ມັນກະທົບກັບສິ່ງແວດລ້ອມຂອງພວກເຮົາເນາະ. ງານພວກເຮົານີ້ແມ່ນລິເລີ່ມມາຕັ້ງແຕ່ປີ 2019 ຊ່ວງໂຄວິດ ເຮົາເຮັດມາ ເພາະວ່າແຕ່ກ່ອນເຮົາກໍເຮັດເປັນຫ້ອງແລັບ ທີ່ວິເຄາະນ້ຳ ວິເຄາະສິ່ງແວດລ້ອມຫຍັງຕ່າງໆ ແລ້ວເຮົາກໍຢາກມີບົດບາດໜຶ່ງໃນການຊຸກຍູ້ສັງຄົມເນາະ ຊຸກຍູ້ສັງຄົມ ແລ້ວກໍຊຸກຍູ້ແນວຄວາມຄິດຂອງນັກຮຽນນັກສຶກສາ ກໍເລີຍວ່າຈັດງານນີ້ຂຶ້ນມາ ກໍຮ່ວມກັບກົມ 2019 ມາຮອດປັດຈຸບັນ 2025 ກໍພໍດີ 6 ປີ. ໃນຕອນທ້າຍຂອງພິທີ, ບັນດາແຂກທີ່ມາຮ່ວມງານ ພ້ອມດ້ວຍປະທານ ກໍໄດ້ຮ່ວມກັນປູກຕົ້ນໄມ້ຢູ່ທີ່ເດີ່ນໂຮງຮຽນປາດຖະໜາ ເພື່ອເຮັດໃຫ້ເປັນພື້ນທີ່ສີຂຽວງາມຕາ ແລະ ເພື່ອຫຼຸດພາວະໂລກຮ້ອນ ພ້ອມກັບເຮັດໃຫ້ອາກາດສົດຊື່ນຕື່ມອີກ. ສະຖານທູດອິນເດຍປະຈຳລາວ ຮ່ວມກັບ Art of Living ລາວ ຈັດກິດຈະກຳສະເຫຼີມສະຫຼອງວັນໂຍຄະສາກົນຄັ້ງທີ 11. ພິທີສະເຫຼີມສະຫຼອງວັນໂຍຄະສາກົນ ໄດ້ຈັດຂຶ້ນໃນຕອນເຊົ້າທີ 6 ມິຖຸນາ ປີ 2025 ຢູ່ແຄມຂອງໃກ້ຕະຫຼາດກາງຄືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໂດຍມີທ່ານ ໂລຫິດ ບາເບີ ຫົວໜ້າຫ້ອງການສະຖານທູດອິນເດຍປະຈຳລາວ ພ້ອມດ້ວຍພໍ່ແມ່ປະຊາຊົນຊາວອິນເດຍທີ່ອາໄສຢູ່ລາວເຂົ້າຮ່ວມ. ວັນໂຍຄະສາກົນໄດ້ຖືກສະເຫຼີມສະຫຼອງໃນທົ່ວໂລກ ນັບຕັ້ງແຕ່ເດືອນທັນວາປີ 2014 ຕາມຂໍ້ລິເລີ່ມຂອງປະເທດອິນເດຍ, ເຊິ່ງທາງສະຖານທູດອິນເດຍປະຈຳລາວກໍໄດ້ຈັດຕັ້ງວັນໂຍຄະສາກົນ ເລີ່ມຕັ້ງແຕ່ປີ 2015 ເປັນຕົ້ນມາ. ໂຍຄະແມ່ນຂອງຂວັນອັນລ້ຳຄ່າຂອງປະເພນີອິນເດຍບູຮານ. ໂຍຄະປະກອບດ້ວຍຄວາມສາມັກຄີຂອງຈິດໃຈ, ຮ່າງກາຍ, ຄວາມຄິດ ແລະ ການກະທຳ, ການຢັບຢັ້ງ ແລະ ຄວາມສຳເລັດ, ຄວາມກົມກຽວລະຫວ່າງມະນຸດ, ທຳມະຊາດ ແລະ ແນວທາງລວມເພື່ອສຸຂະພາບຄວາມເປັນຢູ່ທີ່ດີ. ໂຍຄະບໍ່ພຽງແຕ່ເປັນການອອກກຳລັງກາຍ, ແຕ່ຍັງເປັນການຄົ້ນພົບຂອງຄວາມສົມດຸນຂອງຮ່າງກາຍຄົນເຮົາຕື່ມອີກ. ກິດຈະກຳສຳລັບມື້ນີ້ ຢາກເຊີນຊວນທຸກໆຄົນເນາະ ຖ້າມີແລ້ວເຂົ້າມາຮ່ວມນຳກັນແບບນີ້ ເພາະວ່າຫຍັງ ມັນເປັນສິ່ງທີ່ສຳຄັນ ມັນເປັນເລື່ອງຂອງເຮົາ ມັນເປັນເລື່ອງຂອງຊີວິດເຮົາເລີຍ. ຖ້າເຮົາເຮັດສະໝ່ຳສະເໝີ ມັນກໍຈະໄດ້ສຸຂະພາບທີ່ດີ ເປັນກິດຈະກຳທີ່ດີຫຼາຍ ແລະ ຕ້ອງຂໍຂອບໃຈສະຖານທູດອິນເດຍ ແລະ ກໍ Art of Living ທີ່ມີກິດຈະກຳດີໆແບບນີ້ໃຫ້ກັບພວກເຮົາ. ການມາເຮັດໂຍຄະມື້ນີ້ກໍຮູ້ສຶກວ່າດີຫຼາຍເນາະ ເພາະປົກກະຕິເຮົາກໍເຮັດໂຍຄະຢູ່ແລ້ວ. ແລ້ວມື້ນີ້ຂອບໃຈທາງສະຖານທູດອິນເດຍ ແລ້ວກໍ Art of Living ລາວ ທີ່ວ່າຈັດກິດຈະກຳແບບນີ້ໃຫ້ທຸກຄົນໄດ້ຫັນມາຮັກສາສຸຂະພາບ. ເພາະເຮົາຮູ້ສຶກວ່າການເຮັດໂຍຄະນະ ມັນບໍ່ໄດ້ແບບວ່າແຄ່ຮ່າງກາຍ ແຕ່ວ່າມັນສາມາດທີ່ຈະຊ່ວຍພັດທະນາຈິດເຮົາ ແລ້ວກໍລົມຫາຍໃຈຂອງເຮົາ. ກໍເລີຍຮູ້ສຶກວ່າ ການເຮັດໂຍຄະ ມັນເຮັດໃຫ້ຊ່ວຍທັງພາຍໃນຂອງເຮົາ ແລ້ວກໍພາຍນອກຂອງເຮົາ. ມື້ນີ້ຮູ້ສຶກດີໃຈຫຼາຍເນາະ ທີ່ໄດ້ມາເຂົ້າຮ່ວມງານໂຍຄະໃນຄັ້ງນີ້ ເຊິ່ງການເຮັດໂຍຄະມັນດີຫຼາຍ ມັນບໍ່ແມ່ນແຕ່ຊ່ວຍຍືດກ້າມເນື້ອໃນຮ່າງກາຍ ມັນຍັງເຮັດໃຫ້ຈິດໃຈຂອງເຮົາສະຫງົບຂຶ້ນ ແລະ ຢາກຂໍຂອບໃຈທາງ Embassy ແລະ Art of Living ທີ່ຈັດກິດຈະກຳແບບນີ້ ເພື່ອເຮັດໃຫ້ຄົນໄດ້ຕື່ນຮູ້ ແລະ ໄດ້ຮ່ວມ ເຮັດໂຍຄະຫຼາຍຂຶ້ນ. ການຈັດກິດຈະກຳໂຍຄະສາກົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໄດ້ຮັບການສະໜັບສະໜູນຈາກສະຖານທູດອິນເດຍ, ເຊິ່ງຈະໄດ້ຈັດຂຶ້ນໃນວັນທີ 21 ມິຖຸນາ ປີ 2025 ຢູ່ອາຊຽນພາເລດ ຂ້າງອາຊຽນມໍ ນະຄອນຫຼວງວຽງຈັນ, ເລີ່ມແຕ່ເວລາ 8 ໂມງ ຫາ 10 ໂມງເຊົ້າ. ສະເພາະຢູ່ຕ່າງແຂວງ ແມ່ນຈະໄດ້ຈັດຂຶ້ນທີ່ເມືອງວັງວຽງ ແຂວງວຽງຈັນ, ຫຼວງພະບາງ, ຈຳປາສັກ ແລະ ສະຫວັນນະເຂດຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ໄປເບິ່ງບັນຍາກາດການຊື້ຂາຍສິນຄ້າຢູ່ທີ່ຕະຫຼາດນ້ຳງຳ ເມືອງແປກ ແຂວງຊຽງຂວາງ, ເຊິ່ງເປັນຕະຫຼາດຂາຍສິນຄ້າພື້ນບ້ານປະຈຳທ້ອງຖິ່ນຂອງແຂວງ, ມີຫຼາກຫຼາຍຜະລິດຕະພັນພື້ນເມືອງ ແລະກະພືດຜັກຕາມລະດູໃຫ້ເລືອກຊື້. ຕະຫຼາດນ້ຳງຳເປັນໜຶ່ງໃນຕະຫຼາດທີ່ມີຊື່ສຽງໂດ່ງດັງ, ເປັນທີ່ນິຍົມຂອງຊາວເມືອງແປກ ແຂວງຊຽງຂວາງ, ກໍຄືນັກທ່ອງທ່ຽວທີ່ມາຢ້ຽມຢາມ ແລະ ມີບັນຍາກາດການຊື້ຂາຍໃນຕອນເຊົ້າທີ່ຄຶກຄື້ນ. ພາຍໃນຕະຫຼາດເຕັມໄປດ້ວຍສິນຄ້າທີ່ຫຼາກຫຼາຍ, ບໍ່ວ່າຈະເປັນອາຫານການກິນພື້ນບ້ານ ເຊັ່ນ ເຂົ້າປຸ້ນເຂົ້າປາດ, ແຈ່ວບອງ, ແຈ່ວໝາກມາດ, ໄສ້ອົ່ວ, ນົກແອ່ນຕຸ້ງ, ເສັ້ນເຝີ ທີ່ເປັນເອກະລັກ ກໍຄືເປັນອາຫານປະຈຳທ້ອງຖິ່ນຂອງແຂວງ, ຫຼາກຫຼາຍຜະລິດຕະພັນທີ່ລູກຄ້າສາມາດເລືອກຊື້. ນອກນີ້ຍັງມີບັນດາພືດຜັກຕາມລະດູການທີ່ປະຊາຊົນປູກເອງ, ນຳມາຂາຍເອງ, ໂດຍໄລຍະນີ້ແມ່ນລະດູການຂອງໝາກໝັ້ນ, ເຊິ່ງມີຜົນຜະລິດລະຫວ່າງເດືອນພຶດສະພາຫາທ້າຍເດືອນມິຖຸນາ. ປະຊາຊົນຈະເກັບຜົນປູກຂອງຕົນມາວາງຂາຍ. ມີອັນສີ່ລົດຊາດເອື້ອຍ ມີອັນນີ້ລະອົ່ວຫວານ, ອັນນີ້ອົ່ວເຄື່ອງທຳມະດາ, ອົ່ວສົ້ມໜັງ ແລ້ວກະອົ່ວເພຍ. ເຈົ້າ, ແຕ່ລະຢ່າງນີ້ມີລົດຊາດຈັ່ງໃດແດ່? ອັນນີ້ລະອອກສົ້ມໜ້ອຍໜຶ່ງ ລະມີໜັງ ໃສ່ໝາກເຜັດເນາະ, ອັນນີ້ລະເປັນອົ່ວເຄື່ອງໃສ່ຫອມທຳມະດາ, ໂຕນີ້ລະຫວານ ເດັກນ້ອຍມັກກິນຫັ້ນນະ. ໂຕໃດທີ່ໄດ້ຂາຍດີກວ່າໝູ່? ໄດ້ຂາຍທຸກແນວເລີຍ ເພາະວ່າອັນເດັກນ້ອຍລະມັກກິນໂຕນີ້ເນາະ, ອັນນີ້ຜູ້ໃຫຍ່ ລະກະຜູ້ໃດມັກສົ້ມລະຈັດລະເຜັດຫັ້ນນະ ໂຕນີ້. ອັນນີ້ລະອົ່ວເພຍເປັນຊີ້ນງົວ. ແມ່ນແຫຼະ. ລາຄາເລີ່ມຕົ້ນຂອງເຮົາແມ່ນເທົ່າໃດ? ລາຄາໂລໜຶ່ງ 150,000 ກີບ. ຄັນສົມມຸດເອົາຫຼາຍເດ? ເອົາຫຼາຍ ອັນລາຄາສົ່ງກະ 140,000. ໂຕນີ້ເຮົາເຮັດສົ່ງໄປວຽງຈັນບໍ່ ຫຼືວ່າ? ສົ່ງ ແມ່ນແຫຼະ. ສົ່ງວຽງຈັນນີ້ເຮົາສາມາດສັ່ງຊື້ໄດ້ຈັ່ງໃດ? ສັ່ງອັນນຳເຟສບຸກ ຫຼືວ່າອັນໂທຫາພວກເຮົາເລີຍກະໄດ້. ເຮົາແພັກສົ່ງແນວໃດເຈົ້າ? ແພັກຫໍ່ແບບນີ້ ຫຼືວ່າອັນແພັກສູດອາກາດກະມີ. ໄດ້ຂາຍ. ເສັ້ນເຝີຂອງເຮົາມາແຕ່ບ້ານໃດ? ບ້ານນານູ. ນານູ. ເຈົ້າ. ລາຄາເຮົາດຽວນີ້ລາຄາໂລໜຶ່ງເທົ່າໃດ? ໂລໜຶ່ງ 25,000 ກີບ. ໜ້າຝົນນີ້ມັນເຮັດຍາກເດ້ເນາະ. ໜ້າຝົນເຮັດຍາກ. ແມ່ນ. ເຮົາເຮັດຈັ່ງໃດ ຄັນວ່າໜ້າຝົນມານັ້ນຕາກບໍ່ໄດ້? ເຮົາໄດ້ໃຊ້ຖ່ານ ໄດ້ໃຊ້ເຕົາອົບ. ໄດ້ໃຊ້ເຕົາອົບ. ເຈົ້າ. ປົກກະຕິລາຄາ? ລາຄາ 20,000 ກີບ. ປົກກະຕິ. ລາຄາສົ່ງ ເຮົາມີລາຄາສົ່ງບໍ່ເຈົ້າ? ມີ. ຕ່າງແຂວງກໍສົ່ງ. ສົ່ງນະຄອນຫຼວງວຽງຈັນບໍ່? ສົ່ງ. ປະເພດເສັ້ນຂອງເຮົາມີປະເພດໃດແດ່ນີ້ຄະ? ມີເສັ້ນນ້ອຍເນາະ, ມີເສັ້ນນ້ອຍ ແລ້ວກໍມີເສັ້ນໃຫຍ່. ອັນນີ້ຈະເປັນເສັ້ນນ້ອຍ. ມື້ໜຶ່ງນີ້ເຮົາຂາຍເບິດຈັກກິໂລ? 500 ກິໂລ. 500 ກິໂລ. ແມ່ນ, ໂຕນີ້ເປັນເສັ້ນໃຫຍ່ເດີ. ແຕ່ວ່າຕ່າງກັນເຮັດຄືກັນ ຕ່າງແຕ່ວ່າເຮົາເຮັດເສັ້ນຂະໜາດຕ່າງກັນຊື່ໆແມ່ນບໍ່? ແມ່ນແລ້ວ. ເອກະລັກຂອງເສັ້ນເຮົາ? ເອກະລັກຂອງເສັ້ນເຮົາມັນຈະໜຽວນຸ້ມດີ, ຊຽງຂວາງຂຶ້ນຊື່ເລີຍເນາະ, ເປັນເຝີຊຽງຂວາງໂຕນີ້. ນອກຈາກພືດຜັກ ແລະ ອາຫານທີ່ເປັນເອກະລັກຂອງທ້ອງຖິ່ນແລ້ວ, ຍັງມີບັນດາຮ້ານຂາຍເຄື່ອງອຸປະໂພກ, ບໍລິໂພກ, ເຂົ້າສານ, ອາຫານແຫ້ງຕ່າງໆອີກດ້ວຍ. ຕະຫຼາດນ້ຳງຳເປີດໃຫ້ບໍລິການແຕ່ເຊົ້າຮອດຄ້ອຍຄ່ຳ, ແຕ່ຈະຄຶກຄື້ນເປັນພິເສດ ແມ່ນໃນຕອນເຊົ້າຂອງທຸກໆມື້. ເຈົ້າຂອງຕະຫຼາດນ້ຳງຳໄດ້ມີນະໂຍບາຍພິເສດຕໍ່ແມ່ຄ້າຊາວຂາຍ ເຊັ່ນ ສຳລັບຜູ້ເຖົ້າອາຍຸແຕ່ 60 ປີຂຶ້ນໄປ ແມ່ນໃຫ້ຂາຍສິນຄ້າໂດຍບໍ່ເສຍຄ່າ, ໃຫ້ພຽງໜຶ່ງລັອກເທົ່ານັ້ນ ເພື່ອແບ່ງປັນຄົນອື່ນໄດ້ຂາຍນຳ. ແມ່ຄ້າຊາວຂາຍທີ່ເປັນຂາຈອນມາຈາກເຂດຫ່າງໄກສອກຫຼີກເປັນຄັ້ງຄາວ ແມ່ນເສຍພຽງເຄິ່ງຄ່າ. ນັກຮຽນມີອາຍຸ 15 ປີລົງມາ ແມ່ນເສຍເຄິ່ງຄ່າ, ແຕ່ຕ້ອງຂາຍໃນເຂດທີ່ທາງຕະຫຼາດຈັດສັນໄດ້ວາງໃຫ້ເທົ່ານັ້ນ. ນີ້ຖືວ່າເປັນສິ່ງທີ່ດີໆ ທີ່ທາງຕະຫຼາດໄດ້ປະກອບສ່ວນໃຫ້ແກ່ພໍ່ແມ່ປະຊາຊົນຊາວເມືອງ ກໍຄືຊາວແຂວງຊຽງຂວາງ ໄດ້ເຫັນເຖິງຄວາມມີນ້ຳໃຈຂອງເຈົ້າຂອງສະຖານທີ່ທີ່ມີຕໍ່ຊາວຄ້າຂາຍອີກດ້ວຍ. ໄປເບິ່ງຕໍ່ທີ່ພິທີສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ຢູ່ທີ່ບ້ານຫ້ວຍແກ້ວ 2 ເມືອງຄຳເກີດ ແຂວງບໍລິຄຳໄຊ. ໃນພິທີ ທ່ານ ກີ ຊົງລາວ່າງ ຮອງເລຂາພັກເມືອງຮັກສາການເຈົ້າເມືອງຄຳເກີດ ໄດ້ໃຫ້ກຽດຂຶ້ນກ່າວເປີດພິທີປູກຕົ້ນໄມ້. ໃນມື້ນີ້ເປັນຂີດໝາຍສຳຄັນທີ່ສະແດງໃຫ້ເຫັນເຖິງຄວາມສາມັກຄີ, ຄວາມເປັນຈິດໜຶ່ງໃຈດຽວກັນຂອງທຸກໆພາກສ່ວນ, ທັງພາກລັດ, ບໍລິສັດ, ລັດວິສາຫະກິດ, ຕະຫຼອດຮອດປະຊາຊົນບັນດາເຜົ່າ ໄດ້ຊຸກຍູ້ສົ່ງເສີມສະໜັບສະໜູນປົກປັກຮັກສາຊັບພະຍາກອນທຳມະຊາດ ແລະ ປະກອບສ່ວນທຶນເຂົ້າໃນການປູກຕົ້ນໄມ້, ຟື້ນຟູປ່າເພື່ອອະນາຄົດ ແລະ ຄືນຄວາມສີຂຽວໃນການປົກປັກຮັກສາສິ່ງແວດລ້ອມ ໃຫ້ລູກຫຼານຜູ້ທີ່ເກີດໃໝ່ໃຫຍ່ລຸນ ມີສະຕິຕື່ນຕົວຮັກສາປ່າໄມ້ ແລະ ເປັນການປຸກລະດົມຂົນຂວາຍທົ່ວປວງຊົນລາວທັງຊາດ ໄດ້ຮູ້ຈັກຄວາມໝາຍຄວາມສຳຄັນຂອງປ່າໄມ້, ໂດຍສະເພາະຢູ່ເມືອງຄຳເກີດ ກຳລັງເປັນເມືອງອຸດສາຫະກຳ, ການບໍລິການ, ການທ່ອງທ່ຽວທີ່ຕິດພັນກັບຍຸດທະສາດການປົກປັກຮັກສາ ແລະ ພັດທະນາປ່າໄມ້ ຕາມທິດພັດທະນາສີຂຽວ ແລະ ໃຫ້ຍືນຍົງ. ເບ້ຍໄມ້ທີ່ນຳມາປູກໃນຄັ້ງນີ້ມີຈຳນວນທັງໝົດ 1000 ກວ່າເບ້ຍ, ໃນນີ້ມີເບ້ຍສາມຊາ, ເບ້ຍດອກຄູນ, ເບ້ຍສະຟາງ, ເບ້ຍໄມ້ແຕ່ຂ່າ ແລະ ໄມ້ໃຫ້ໝາກຈຳນວນໜຶ່ງ. ນອກນັ້ນ, ທ່ານຍັງໄດ້ຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ບໍລິສັດ, ລັດວິສາຫະກິດ ໃຫ້ເອົາໃຈໃສ່ປູກຕົ້ນໄມ້ຕາມເງື່ອນໄຂຂອບເຂດດິນສຳນັກງານ, ຫ້ອງການ, ໂຮງຮຽນ, ຕາມເສັ້ນທາງ, ດິນປຸກສ້າງ, ດິນສວນ, ດິນເປົ່າວ່າງຂອງຕົນ ເພື່ອເພີ່ມສີຂຽວ, ປະກອບສ່ວນເຂົ້າໃນການປົກປັກຮັກສາສິ່ງແວດລ້ອມ, ຕອບສະໜອງການຫຼຸດຜ່ອນມົນລະພິດທາງອາກາດ, ພ້ອມທັງປັບປຸງທັດສະນີຍະພາບ, ສ້າງສະພາບແວດລ້ອມໃຫ້ມີຄວາມສວຍງາມ ແລະ ຮົ່ມເຢັນຕະຫຼອດໄປ. ຫຼັງຈາກນັ້ນກໍພ້ອມກັນປູກຕົ້ນໄມ້ຢ່າງເປັນຂະບວນຟົດຟື້ນ ແລະ ໄດ້ມອບໃບຍ້ອງຍໍໃຫ້ພາກສ່ວນຕ່າງໆທີ່ໄດ້ປະກອບສ່ວນທຶນເຂົ້າໃນງານປູກຕົ້ນໄມ້ໃນຄັ້ງນີ້ອີກດ້ວຍ. ໄປທີ່ເມືອງພຽງຂອງແຂວງໄຊຍະບູລີ ໄດ້ສຳເລັດການຂຶ້ນບັນຊີ ແລະ ຈຸດທີ່ຕັ້ງອາຄານຂໍ້ມູນຂ່າວສານພູມສາດ GIS ປັບປຸງ ແລະ ສ້າງຖານຂໍ້ມູນຂ່າວສານພູມສາດແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເມືອງພຽງ ແຂວງໄຊຍະບູລີ ສຳເລັດການຂຶ້ນບັນຊີ ແລະ ຈຸດທີ່ຕັ້ງອາຄານຂໍ້ມູນຂ່າວສານພູມສາດ GIS ເພື່ອປັບປຸງ ແລະ ສ້າງຖານຂໍ້ມູນຂ່າວສານພູມສາດແຫ່ງຊາດຂອງ ສປປ ລາວ ໃນການຮັບໃຊ້ໃຫ້ວຽກງານຄຸ້ມຄອງເຂດແດນ, ຂໍ້ມູນລະອຽດກ່ຽວກັບຈຳນວນ ແລະ ຈຸດທີ່ຕັ້ງຂອງອາຄານທີ່ຈະນຳໃຊ້ເຂົ້າໃນການຈັດແບ່ງເຂດ ແລະ ສ້າງແຜນທີ່ເຂດສຳຫຼວດ ເພື່ອຮັບໃຊ້ໃຫ້ແກ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຄັ້ງທີ 5 ປີ 2025. ສຳລັບການລົງສຳຫຼວດການເກັບກຳຂໍ້ມູນຂ່າວສານພູມສາດ GIS ຢູ່ເມືອງພຽງໃນຄັ້ງນີ້ໄດ້ແບ່ງເປັນສອງໄລຍະ ຄື ໄລຍະທີ 1 ໃນລະຫວ່າງວັນທີ 7 ເມສາ ຫາວັນທີ 19 ພຶດສະພາ 2025 ແລະ ໄລຍະທີ 2 ໃນລະຫວ່າງວັນທີ 18 ເມສາ ຫາວັນທີ 27 ພຶດສະພາ 2025 ແລະ ໄດ້ເລີ່ມຈັດຕັ້ງປະຕິບັດຕົວຈິງໃນວັນທີ 29 ເມສາ 2025 ເປັນຕົ້ນມາ ແລະ ໄດ້ສຳເລັດໃນວັນທີ 29 ພຶດສະພາ 2025 ຕາມແຜນດຳເນີນງານຂອງຫ້ອງການສຳຫຼວດຂັ້ນເມືອງ. ເຊິ່ງການລົງເກັບກຳຂໍ້ມູນໃນຄັ້ງນີ້, ຄະນະຊີ້ນຳຂັ້ນແຂວງຂັ້ນເມືອງກໍໄດ້ເອົາໃຈໃສ່ຊີ້ນຳ, ກວດກາ, ຕິດຕາມ ແລະ ລົງຊຸກຍູ້ເປັນປົກກະຕິ, ເຊິ່ງໄດ້ຈັດກອງປະຊຸມເຜີຍແຜ່ເປົ້າໝາຍ, ຈຸດປະສົງຂອງການສຳຫຼວດ ໃຫ້ອົງການປົກຄອງບ້ານທີ່ນອນຢູ່ໃນເຂດສຳຫຼວດ, ພ້ອມທັງແນະນຳໃຫ້ແຕ່ລະບ້ານອອກໂຄສະນາຜ່ານລະບົບໂທລະໂຄ່ງ ເພື່ອປຸກລະດົມໃຫ້ປະຊາຊົນຕິດປ້າຍເຮືອນຂອງອາຄານ. ແລະ ສຳລັບການຂຶ້ນບັນຊີເກັບກຳຈຸດທີ່ຕັ້ງຂອງອາຄານ ແມ່ນເພື່ອປັບປຸງ ແລະ ສ້າງຖານຂໍ້ມູນພູມສາດແຫ່ງຊາດຂອງ ສປປ ລາວ ເພື່ອຮັບໃຊ້ໃຫ້ແກ່ວຽກງານຄຸ້ມຄອງເຂດແດນ, ຂໍ້ມູນລະອຽດກ່ຽວກັບຈຳນວນ ແລະ ຈຸດທີ່ຕັ້ງຂອງອາຄານທີ່ຈະນຳໃຊ້ເຂົ້າໃນການຈັດແບ່ງເຂດ ແລະ ສ້າງແຜນທີ່ເຂດສຳຫຼວດ ເພື່ອຮັບໃຊ້ໃຫ້ແກ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຄັ້ງທີ 5 ປີ 2025. ນອກຈາກນີ້, ຂໍ້ມູນລະອຽດກ່ຽວກັບຈຸດທີ່ຕັ້ງໂຄງສ້າງດັ່ງກ່າວ ແມ່ນຈະຖືກນຳໃຊ້ໃນການສ້າງເສັ້ນເຂດແດນຂອງແຕ່ລະບ້ານໃນຂອບເຂດທົ່ວປະເທດ ເພື່ອຮັບໃຊ້ໃນວຽກງານສະຖິຕິ, ໂດຍສະເພາະແມ່ນການວິໄຈ ແລະ ນຳສະເໜີຂໍ້ມູນດ້ວຍລະບົບແຜນທີ່ທີ່ມີຄວາມຊັດເຈນສູງ. ມາຮອດປັດຈຸບັນນີ້ແມ່ນສຳເລັດແລ້ວ 16 ເຂດ, ເທົ່າກັບ 100 ສ່ວນຮ້ອຍ. ການລົງຈັດຕັ້ງປະຕິບັດໂຕຈິງໃນຄັ້ງນີ້ຍັງມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ ເປັນຕົ້ນແມ່ນ ປະຊາຊົນສ່ວນຫຼາຍແມ່ນບໍ່ຢູ່ເຮືອນ, ເຮັດໃຫ້ການເຂົ້າເຖິງອາຄານ, ເລກທີ່ເຮືອນ, ເລກທີ່ໜ່ວຍ ມີຄວາມຫຍຸ້ງຍາກ, ບາງເຮືອນບໍ່ມີປ້າຍເຮືອນ, ບາງເຮືອນມີປ້າຍເຮືອນແຕ່ບໍ່ຕິດ, ປະຊາຊົນບາງຄົວເຮືອນຍັງຖືເບົາ ແລະ ບໍ່ເປັນເຈົ້າການ ໃນການປະກອບສ່ວນສະໜອງຂໍ້ມູນໃຫ້ນັກເດີນສຳຫຼວດ, ເຊິ່ງສະແດງອອກບໍ່ຂຽນປ້າຍເລກທີ່ເຮືອນ, ເລກທີ່ໜ່ວຍ ຕິດຕາມຄຳແນະນຳຂອງການຈັດຕັ້ງບ້ານ. ການກຳນົດເຂດບໍ່ດຸ່ນດ່ຽງ ແລະ ບໍ່ເໝາະສົມ, ບາງເຂດໜ້ອຍອາຄານ, ບາງເຂດຫຼາຍເກີນກຳນົດ. ການເຜີຍແຜ່ໂຄສະນາຍັງບໍ່ທັນກວ້າງຂວາງທົ່ວເຖິງ, ເຮັດໃຫ້ປະຊາຊົນບໍ່ເຂົ້າໃຈ ແລະ ໃຫ້ຄວາມຮ່ວມມືເທົ່າທີ່ຄວນ. ດັ່ງນັ້ນ, ທາງພາກສ່ວນກ່ຽວຂ້ອງທຸກພາກສ່ວນ, ທຸກຂັ້ນ, ພ້ອມການຈັດຕັ້ງບ້ານ ໄດ້ຮຽກຮ້ອງມາຍັງປະຊາຊົນບັນດາເຜົ່າພາຍໃນເມືອງ ຈົ່ງໄດ້ພ້ອມກັນເອົາໃຈໃສ່, ໃຫ້ຄວາມສຳຄັນ ແລະ ໃຫ້ຄວາມຮ່ວມມືຢ່າງເປັນຂະບວນການກວ້າງຂວາງ ເພື່ອພ້ອມກັນຮັບໃຊ້ໃນການໃຫ້ຂໍ້ມູນ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໃນຕໍ່ໜ້ານີ້ ໃຫ້ມີຜົນສຳເລັດຕາມຄາດໝາຍ. ໄດ້ມີການເປີດບ້ານດຳເນີນຊີວິດການເມືອງຂອງກຳລັງປ້ອງກັນຄວາມສະຫງົບເມືອງທ່າແຕງ ແຂວງເຊກອງ. ຕະຫຼອດການດຳເນີນຊີວິດການເມືອງຂອງກອງບັນຊາການປ້ອງກັນຄວາມສະຫງົບເມືອງທ່າແຕງເປັນເວລາ 2 ວັນ, ນາຍ ແລະ ພົນຕຳຫຼວດໄດ້ຮັບຟັງການເຜີຍແຜ່ມະຕິກອງປະຊຸມໃຫຍ່ຂອງຄະນະພັກກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງຄັ້ງທີ 4 ແລະ ມະຕິແບ່ງຄວາມຮັບຜິດຊອບຊີ້ນຳ ຜ່ານຄຳສັ່ງແນະນຳເລກທີ 06/ນຍ ແລະ ຄຳສັ່ງເລກທີ 08/ສກ ວ່າດ້ວຍການເພີ່ມທະວີຄວາມຮັບຜິດຊອບເປັນເຈົ້າການຂອງຄະນະພັກ, ອົງການປົກຄອງທຸກຂັ້ນໃນການຕິດຕາມກວດກາ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍຕາມສາຍນ້ຳ ແລະ ຫ້ວຍຮ່ອງໃນທົ່ວແຂວງເຊກອງ, ຮັບຟັງສະຫຼຸບລາຍງານການເຄື່ອນໄຫວນຳພາຊີ້ນຳຂອງຄະນະພັກກອງບັນຊາການປ້ອງກັນຄວາມສະຫງົບເມືອງທ່າແຕງໄລຍະ 1 ປີຜ່ານມາ, ເຊື່ອມຊຶມເນື້ອໃນເພີ່ມທະວີສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເນື້ອໃນເສີມຂະຫຍາຍທາດແທ້ມູນເຊື້ອອັນດີງາມຂອງກຳລັງປ້ອງກັນຄວາມສະຫງົບ, ເຊື່ອມຊຶມຈັນຍາບັນຈັນຍາທຳຂອງນາຍ ແລະ ພົນຕຳຫຼວດ, ເຊື່ອມຊຶມເນື້ອໃນຕ້ານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ ເພື່ອໃຫ້ນາຍ ແລະ ພົນຕຳຫຼວດກຳໄດ້ເນື້ອໃນສຳຄັນດັ່ງກ່າວ. ຈາກນັ້ນແບ່ງຈຸສຳຫຼວດກວດກາຕຳໜິສົ່ງຂ່າວກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ ແລະ ສາມາດຕີລາຄາຈັດປະເພດຂອງບັນດານາຍ ແລະ ພົນຕຳຫຼວດປະເພດແຂງ 155 ສະຫາຍ, ຍິງ 22 ສະຫາຍ ແລະ ປະເພດກາງ 21 ສະຫາຍ, ຍິງສີ່ສະຫາຍ. ໃນນີ້ສະມາຊິກພັກແຂງ 129 ສະຫາຍ, ຍິງ 22 ສະຫາຍ ແລະ ກາງ 21 ສະຫາຍ. ຕອນທ້າຍກໍໄດ້ຮັບຟັງຄຳໂອ້ລົມຈາກທ່ານພັນເອກ ຮຸ່ມໃຈ ແກ້ວສີບຸນເຮືອງ ຄະນະພັກຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ, ເຊິ່ງທ່ານໄດ້ເນັ້ນຫຼາຍບັນຫາ ໂດຍສະເພາະດ້ານການເມືອງແນວຄິດ, ຊຸກຍູ້ສົ່ງເສີມນາຍ ແລະ ພົນຕຳຫຼວດໃນການປະຕິບັດວຽກງານວິຊາສະເພາະ, ປະຕິບັດນະໂຍບາຍພະນັກງານໃຫ້ສອດຄ່ອງ, ຕ້ອງຮັບຜິດຊອບຕໍ່ໜ້າທີ່ວຽກງານ, ວາງແຜນງານ, ຈັດຕັ້ງປະຕິບັດໃຫ້ລະອຽດ. ທັງນີ້ເພື່ອໃຫ້ຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດ ນຳເອົາເນື້ອໃນສຳຄັນທີ່ທ່ານໄດ້ເນັ້ນໄປຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານໃຫ້ມີປະສິດທິພາບສູງຂຶ້ນ. ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງອັດຕະປື ຈັດກິດຈະກຳປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີ. ການຈັດກິດຈະກຳປູກຕົ້ນໄມ້ຄັ້ງນີ້ ກໍເພື່ອສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີ, ຈັດຂຶ້ນເພື່ອໃຫ້ເປັນຂະບວນການຟົດຟື້ນ ແລະ ພ້ອມກັນຈັດຕັ້ງປະຕິບັດວຽກງານຄຸ້ມຄອງປົກປັກຮັກສາສິ່ງແວດລ້ອມ ພາຍໃຕ້ຄຳຂວັນທີ່ວ່າ ຫຼຸດຜ່ອນການນຳໃຊ້ພລາສຕິກ ເພື່ອເຮັດໃຫ້ສິ່ງແວດລ້ອມທີ່ສະອາດ ແລະ ສົດໃສ. ອີກຢ່າງໜຶ່ງກໍເປັນການປູກຈິດສຳນຶກໃຫ້ທົ່ວສັງຄົມເຫັນໄດ້ຄວາມໝາຍຄວາມສຳຄັນ, ມີສະຕິໃນການປົກປັກຮັກສາສິ່ງແວດລ້ອມ ແລະ ລະບົບນິເວດວິທະຍາ. ທ່ານ ສຸວັນສີ ແກ້ວວິເສດ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຍັງໄດ້ຝາກເຖິງທຸກພາກສ່ວນທົ່ວສັງຄົມ ຈົ່ງມີສ່ວນຮ່ວມໃນການປົກປັກຮັກສາສິ່ງແວດລ້ອມ ເປັນຕົ້ນການບໍລິໂພກ, ການນຳໃຊ້, ການພັດທະນາໂຄງການລົງທຶນຕ່າງໆ ໃຫ້ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ໃຫ້ມີການຈັດການທຳລາຍສິ່ງເສດເຫຼືອ ແລະ ຂີ້ເຫຍື້ອຢ່າງເປັນລະບົບ ເພື່ອຮັກສາສິ່ງແວດລ້ອມ ແລະ ລະບົບນິເວດວິທະຍາ. ໄດ້ມີກອງປະຊຸມແລກປ່ຽນຖອດຖອນບົດຮຽນລະຫວ່າງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງສະຫວັນນະເຂດ ແລະ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເຊກອງ. ໂດຍລົງເລິກວຽກງານຖະແຫຼງຂ່າວສື່ມວນຊົນ ແລະ ວຽກງານກອງວິຊາການວັດທະນະທຳ. ໃນນັ້ນກໍໄດ້ຍົກໃຫ້ເຫັນການເຄື່ອນໄຫວຂອງວຽກງານໃນແຕ່ລະດ້ານ, ມີທັງດ້ານຕັ້ງໜ້າ ແລະ ດ້ານຫຍໍ້ທໍ້ທີ່ຈະຕ້ອງໄດ້ພ້ອມກັນແກ້ໄຂ, ຍົກໃຫ້ເຫັນບັນດາທີ່ຕັ້ງຈຸດພິເສດຂອງແຕ່ລະແຂວງ ເພື່ອຈະໄດ້ນຳໄປຈັດຕັ້ງຜັນຂະຫຍາຍບັນດາໜ້າວຽກດັ່ງກ່າວໃຫ້ຖືກຕ້ອງສອດຄ່ອງກັບຄວາມເປັນຈິງ. ເຊິ່ງຝ່າຍແຂວງເຊກອງແມ່ນມີຄວາມສົນໃຈໃນວຽກງານການຂຶ້ນທະບຽນວັດຖຸບູຮານ, ວິຈິດສິນ, ການພັດທະນາວຽກ ພິພິທະພັນ, ລວມໄປເຖິງການນຳໃຊ້ນິຕິກຳກົດໝາຍຕ່າງໆ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃຫ້ຖືກຕ້ອງສອດຄ່ອງກັບສະພາບຕົວຈິງ. ພ້ອມນີ້ ເຊກອງຍັງມີຄວາມສົນໃຈໃນການພັດທະນາວຽກສື່ສັງຄົມອອນລາຍ, ການກະຈາຍຂໍ້ມູນຂ່າວສານທີ່ມີຄວາມວ່ອງໄວທັນເຫດການ, ການຖ່າຍທອດສົດລາຍການວິທະຍຸໂທລະພາບ, ກອງປະຊຸມ ແລະ ກິດຈະກຳຕ່າງໆ ຜ່ານສື່ສັງຄົມອອນລາຍທີ່ໄດ້ມາດຕະຖານ. ໂອກາດເຂົ້າຮ່ວມກອງປະຊຸມພົບປະແລກປ່ຽນຖອດຖອນບົດຮຽນຄັ້ງນີ້, ທ່ານພັນເອກ ລຳຄູນ ວໍລະວົງ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງສະຫວັນນະເຂດ ກໍໄດ້ໃຫ້ຄຳແນະນຳທີ່ເປັນບົດຮຽນອັນດີ ກ່ຽວກັບການພັດທະນາວຽກງານຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ນັບແຕ່ການນຳໃຊ້ງົບປະມານແຫຼ່ງທຶນ, ການນຳໃຊ້ກົດໝາຍ ແລະ ນິຕິກຳລຸ່ມກົດໝາຍທີ່ສະພາປະຊາຊົນແຂວງ. ຈາກນັ້ນ, ທາງຄະນະຜູ້ແທນພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເຊກອງ ກໍໄດ້ລົງເບິ່ງ ແລະ ແລກປ່ຽນວຽກງານຕົວຈິງ ໃນການຈັດຕັ້ງປະຕິບັດວຽກງານຢູ່ກອງວິຊາການສື່ມວນຊົນ ແລະ ກອງວິຊາການວັດທະນະທຳ ເພື່ອນຳເອົາບົດຮຽນດັ່ງກ່າວໄປປັບໃຊ້ເຂົ້າໃນວຽກງານຕົວຈິງຢູ່ພາຍໃນແຂວງຂອງຕົນ. ພະແນກອຸດສາຫະກຳ ແລະ ການຄ້າແຂວງສາລະວັນ ເຜີຍແຜ່ການແບ່ງຂັ້ນຄຸ້ມຄອງ ແລະ ການຝຶກອົບຮົມການຮັບຄຳຮ້ອງຂໍຈົດທະບຽນແບບອຸດສາຫະກຳເຄື່ອງໝາຍການຄ້າ. ພະແນກອຸດສາຫະກຳ ແລະ ການຄ້າແຂວງສາລະວັນ ເຜີຍແຜ່ການແບ່ງຂັ້ນຄຸ້ມຄອງ ແລະ ການຝຶກອົບຮົມການຮັບຄຳຮ້ອງຂໍຈົດທະບຽນແບບອຸດສາຫະກຳເຄື່ອງໝາຍການຄ້າ, ການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດ ແລະ ການແກ້ໄຂຂໍ້ຂັດແຍ່ງຊັບສິນທາງປັນຍາທາງດ້ານບໍລິຫານ. ທ່ານ ໄຊບັນດິດ ໄຊຍະວົງຄຳດີ ຮອງຫົວໜ້າກົມຊັບສິນທາງປັນຍາ ກະຊວງອຸດສາຫະກຳການຄ້າ ໄດ້ໃຫ້ຮູ້ເຖິງຈຸດປະສົງຂອງການຈັດກອງປະຊຸມໃນຄັ້ງນີ້ ກໍແມ່ນເພື່ອການສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນຂັ້ນທ້ອງຖິ່ນ ໃຫ້ມີຄວາມຮູ້ຄວາມສາມາດ, ມີປະສົບການ, ມີຄວາມຊຳນິຊຳນານທາງດ້ານວິຊາການ, ສາມາດນຳໃຊ້ລະບົບທີ່ທັນສະໄໝເຂົ້າໃນການຄຸ້ມຄອງຊັບສິນທາງປັນຍາ ແລະ ການໃຫ້ບໍລິການຊັບສິນທາງປັນຍາແກ່ສັງຄົມ, ໂດຍການຝຶກອົບຮົມໃຫ້ແກ່ພະແນກອຸດສາຫະກຳ ແລະ ການຄ້າໃນຂອບເຂດທົ່ວປະເທດ. ໃນການຮັບຄຳຮ້ອງຂໍຈົດທະບຽນແບບອຸດສາຫະກຳເຄື່ອງໝາຍການຄ້າ, ການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດ ແລະ ຄຳສະເໜີແກ້ໄຂຂໍ້ຂັດແຍ່ງຊັບສິນທາງປັນຍາທາງດ້ານບໍລິຫານ. ຕັ້ງແຕ່ມີລະບົບຊັບສິນທາງປັນຍາເຂົ້າມາໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການນຳໃຊ້ລະບົບດັ່ງກ່າວເຂົ້າຊ່ວຍ ແມ່ນມີທ່າອ່ຽງຂະຫຍາຍຕົວຢ່າງຫຼວງຫຼາຍ, ເປັນຕົ້ນມີການປິ່ນຄຳຮ້ອງຂໍຈົດທະບຽນເຄື່ອງໝາຍການຄ້າ 66,000 ກວ່າເຄື່ອງໝາຍ, ຄຳຮ້ອງທີ່ມາຈາກຕ່າງປະເທດປະມານ 90 ສ່ວນຮ້ອຍ, ຂອງຄົນລາວປະມານ 10 ສ່ວນຮ້ອຍ, ແບບອຸດສາຫະກຳຫຼາຍກວ່າ 690 ກວ່າສະບັບ, ມີການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດຫຼາຍກວ່າ 680 ກວ່າສະບັບ, ໄດ້ຈົດທະບຽນຈຳນວນ 16 ເຄື່ອງໝາຍ ແລະ ຍັງຢູ່ໃນຂັ້ນຕອນການພິຈາລະນາຫົກເຄື່ອງໝາຍ, ອີກສອງເຄື່ອງໝາຍແມ່ນໄດ້ໝົດອາຍຸ. ຈາກນັ້ນກໍໄດ້ຮັບຟັງການຜ່ານວິໄສທັດທາງປັນຍາ, ວຽກງານແກ້ໄຂຂໍ້ຂັດແຍ່ງທາງດ້ານຊັບສິນທາງປັນຍາ ແລະ ໄດ້ມີການປະກອບຄຳຄິດຄຳເຫັນຮ່ວມກັນຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ຂ່າວເຊົ້າລຸ້ນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ໂຄສົກທັງສອງ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສະບາຍດີ. ສະບາຍດີ.